ການຜະລິດ ແລະ ທ່າອ່ຽງຂອງຕະຫຼາດ. ປະເທດລາວໄດ້ຮັບການຍອມຮັບວ່າເປັນໜຶ່ງໃນປະເທດຜູ້ຜະລິດກາເຟຄຸນນະພາບດີໃນອາຊີຕາເວັນອອກສຽງໃຕ້, ໂດຍສະເພາະກາເຟອາຣາບິກາທີ່ປູກຢູ່ພາກເໜືອ ແລະ ໂຣບັສຕາທີ່ມີຊື່ສຽງຈາກພູພຽງບໍລະເວນ. ເພື່ອເຂົ້າໃຈພາບລວມຂອງອຸດສາຫະກຳກາເຟລາວໃນປັດຈຸບັນ, ຈຳເປັນຕ້ອງໄດ້ພິຈາລະນາທັງສະພາບການຜະລິດພາຍໃນ ແລະ ຄວາມຕ້ອງການຂອງຕະຫຼາດສາກົນ. ໜຶ່ງ, ສະພາບການຜະລິດກາເຟລາວໃນປັດຈຸບັນ, ການເຕີບໂຕ ຫຼື ຄວາມທ້າທາຍ. ໜຶ່ງ, ທ່າອ່ຽງການຜະລິດ. ໃນຫຼາຍປີທີ່ຜ່ານມາ, ລັດຖະບານລາວ ແລະ ຄູ່ຮ່ວມພັດທະນາຕ່າງປະເທດ ໄດ້ຊຸກຍູ້ການຜະລິດກາເຟເພື່ອການສົ່ງອອກ. ເປົ້າໝາຍຕົ້ນຕໍແມ່ນການເພີ່ມຜົນຜະລິດ ແລະ ປັບປຸງຄຸນນະພາບໃຫ້ໄດ້ມາດຕະຖານສາກົນ. ຖ້າເບິ່ງໃນໄລຍະຍາວ, ຜົນຜະລິດໂດຍລວມແມ່ນມີທ່າອ່ຽງເພີ່ມຂຶ້ນ, ເນື່ອງຈາກການຂະຫຍາຍພື້ນທີ່ປູກ ແລະ ການນຳໃຊ້ເຕັກນິກໃໝ່. ຄວາມທ້າທາຍ. ເຖິງຢ່າງໃດກໍຕາມ, ການຜະລິດກາເຟລາວຍັງຕ້ອງພົບກັບຄວາມທ້າທາຍຫຼາຍຢ່າງ ທີ່ອາດເຮັດໃຫ້ຜົນຜະລິດໃນບາງລະດູການຫຼຸດລົງ, ເຊັ່ນ ການປ່ຽນແປງຂອງດິນຟ້າອາກາດ, ໄພແຫ້ງແລ້ງ ຫຼື ນ້ຳຖ້ວມກະທັນຫັນ ສາມາດສົ່ງຜົນກະທົບໂດຍຕົງຕໍ່ຄຸນນະພາບ ແລະ ປະລິມານຂອງໝາກກາເຟ. ລາຄາຕະຫຼາດໂລກທີ່ບໍ່ໝັ້ນຄົງ ສ້າງຄວາມບໍ່ແນ່ນອນໃຫ້ແກ່ຊາວກະສິກອນ. ສະຫຼຸບ, ໂດຍລວມແລ້ວ, ລາວມີທ່າແຮງໃນການເພີ່ມຜົນຜະລິດ, ແຕ່ຜົນຜະລິດໃນແຕ່ລະປີແມ່ນຂຶ້ນກັບປັດໄຈຫຼາຍຢ່າງ, ໂດຍສະເພາະດິນຟ້າອາກາດ ແລະ ການລົງທຶນໃສ່ການປັບປຸງສາຍພັນ. ສອງ, ຄວາມຕ້ອງການຂອງຕະຫຼາດໂລກຍັງຄົງເດີມ ຫຼື ເພີ່ມຂຶ້ນເລື້ອຍ. ທ່າອ່ຽງລວມຂອງໂລກ, ຄວາມຕ້ອງການກາເຟໃນຕະຫຼາດໂລກໂດຍລວມແມ່ນມີທ່າອ່ຽງເພີ່ມຂຶ້ນເລື້ອຍໆ, ໂດຍສະເພາະໃນປະເທດທີ່ມີລາຍໄດ້ປານກາງຫາສູງ. ການເພີ່ມຂຶ້ນນີ້ແມ່ນໄດ້ຮັບການສະໜັບສະໜູນຈາກການຂະຫຍາຍຕົວຂອງຮ້ານກາເຟ ແລະ ວັດທະນະທຳການດື່ມກາເຟພິເສດ. ຄວາມຕ້ອງການກາເຟລາວ, ຕະຫຼາດໂລກມີຄວາມຕ້ອງການຜະລິດຕະພັນທີ່ເປັນເອກະລັກ, ຍືນຍົງ ແລະ ມີເລື່ອງລາວ. ກາເຟລາວ, ໂດຍສະເພາະກາເຟທີ່ມາຈາກແຫຼ່ງດຽວ Single Origin ຈາກພູພຽງບໍລະເວນ ແມ່ນກຳລັງໄດ້ຮັບຄວາມສົນໃຈໃນຕະຫຼາດນີ້. ເພີ່ມຂຶ້ນໃນຄຸນນະພາບ. ຄວາມຕ້ອງການກາເຟທີ່ມີຄຸນນະພາບສູງ, ມີການຢັ້ງຢືນ ເຊັ່ນ ຍຸຕິທຳ, ອິນຊີ ແມ່ນເພີ່ມຂຶ້ນຢ່າງຕໍ່ເນື່ອງ, ຊຶ່ງເປັນໂອກາດອັນດີສຳລັບຜູ້ຜະລິດກາເຟລາວທີ່ຈະຂາຍໃນລາຄາທີ່ສູງຂຶ້ນ. ຄວາມຕ້ອງການຍັງຄົງເດີມໃນປະລິມານ. ສຳລັບກາເຟໃນລະດັບການຄ້າ, ຕະຫຼາດຍັງມີຄວາມຕ້ອງການສູງ, ແຕ່ມັກຈະປະເຊີນກັບການແຂ່ງຂັນລາຄາຈາກປະເທດຜູ້ຜະລິດລາຍໃຫຍ່. ສະຫຼຸບ, ຄວາມຕ້ອງການຂອງຕະຫຼາດໂລກສຳລັບກາເຟຄຸນນະພາບສູງແມ່ນເພີ່ມຂຶ້ນຢ່າງຕໍ່ເນື່ອງ, ຊຶ່ງສອດຄ່ອງກັບທ່າອ່ຽງການພັດທະນາອຸດສາຫະກຳກາເຟລາວ ທີ່ເນັ້ນໃສ່ຄຸນນະພາບຫຼາຍກວ່າປະລິມານ. ບົດສະຫຼຸບ, ອຸດສາຫະກຳກາເຟລາວແມ່ນຢູ່ໃນໄລຍະການປ່ຽນຜ່ານທີ່ສຳຄັນ. ເຖິງແມ່ນວ່າຜົນຜະລິດໃນແຕ່ລະປີອາດຈະເໜັງຕີງ, ແຕ່ທ່າອ່ຽງໃນການເພີ່ມປະສິດທິພາບ ແລະ ຄຸນນະພາບແມ່ນຊັດເຈນ. ພ້ອມກັນນັ້ນ, ຄວາມຕ້ອງການຂອງຕະຫຼາດໂລກສຳລັບກາເຟພິເສດແມ່ນເພີ່ມຂຶ້ນເລື້ອຍໆ. ການທີ່ກາເຟລາວຈະສາມາດໄດ້ຮັບປະໂຫຍດສູງສຸດຈາກທ່າອ່ຽງນີ້ໄດ້ ແມ່ນຂຶ້ນຢູ່ກັບຄວາມສາມາດໃນການຮັກສາມາດຕະຖານຄຸນນະພາບ, ການນຳໃຊ້ການຜະລິດທີ່ຍືນຍົງ ແລະ ການສ້າງຍີ່ຫໍ້ຂອງກາເຟລາວໃຫ້ເປັນທີ່ຮູ້ຈັກກວ່າເກົ່າ.